ກໍໄດ້. ອໍ ທຸກຄົນ ເພິ່ນຍໍຂຶ້ນນີ້ເດ້. ໂອ້ ພີ່ນ້ອງ ຖືກຮອດປາເຂັງປາກະເດີດ. ປາດ ປາໄວດົນເຕີບເດ້. ນີ້ ປາເຂັງກໍຄືຊິກອບ ປົດແລ້ວ ດຽວປົງກ່ອນ. ສະບາຍດີພີ່ນ້ອງ ນີ້ພົບກັບບ່າວຄຳເກົ່າເນາະ. ບ່າວຄຳກໍຊິພາພີ່ນ້ອງມາຫາດອກກະຈຽວເນາະມື້ນີ້. ມາກໍບໍ່ມາຄົນດຽວດອກພີ່ນ້ອງເອີຍ ມາກັບແມ່ສີວິໄລສອງຄົນຄືເກົ່າ. ກ່ອນຈະໄປກໍຂໍຂອບຄຸນ FC ທຸກຄົນທີ່ເຂົ້າມາຕິດຕາມຮັບຊົມບ່າວຄຳ. ມື້ນີ້ກໍອາກາດຊິໜາວໆເດີພີ່ນ້ອງເອີຍ. ໄປ ຕິດຕາມຮັບຊົມໄປນຳກັນ. ເອື້ອຍເພິ່ນຫາເລາະດອກກະຈຽວພີ່ນ້ອງເອີຍ. ສະບາຍດີພີ່ນ້ອງ ໄປຫາເລາະກະຈຽວນຳກັນພີ່ນ້ອງເອີຍ. ໄປໂທ້ພີ່ນ້ອງເອີຍ ນີ້ເຫັນແລ້ວ ກຳລັງດອກ ກຳລັງຂຶ້ນນະນີ້ ກຳລັງບານ ກຳລັງຊິບານເດ້. ນີ້ດິນແຫ້ງໂຄກກໍຍັງອອກຢູ່ ວ່າເຂົາຫາບໍ່ເບິດຫັ້ນນະ. ອ່ະ ດຽວເອົາກ່ອນ. ໂອ້ ກຳລັງງາມເລີຍພີ່ນ້ອງ. ໄປ ອໍ ຕິໂທພີ່ນ້ອງເອີຍ ນີ້ເຫັນອີກແລ້ວ ກຳລັງຈູມເລີຍພີ່ນ້ອງເອີຍ ກຳລັງຊິບານ ອອກຢູ່ຕາມໂພນພີ່ນ້ອງເອີຍ. ນີ້ ດຽວກ່ອນ ໂອ້ ນີ້ ໂອ້ ດອກໃຫຍ່ເຕີບພີ່ນ້ອງເອີຍ. ນີ້ເຫັນອີກແລ້ວພີ່ນ້ອງເອີຍ ກຳລັງຂຶ້ນເລີຍໂຕນີ້ ນີ້ ກຳລັງພໍດີແຊບພີ່ນ້ອງເອີຍ ພໍດີກິນ. ດຽວຂຸດເອົາກ່ອນພີ່ນ້ອງເອີຍ ດຶງເອົາມັນຊິຂາດ. ກຳລັງຂຶ້ນ ນີ້ ພໍດີແຊບເລີຍເດ້ ພໍດີຈຸ້ຍແຈ່ວ. ພໍດີຈຸ້ຍແຈ່ວເລີຍພີ່ນ້ອງເອີຍ. ໄປ ເຫັນອີກແລ້ວພີ່ນ້ອງເອີຍ ນີ້ ມັນອອກຢູ່ຕາມໂພນນີ້. ອໍ ໂທ້ ດຽວເອົາກ່ອນ ໄປ. ອາກາດກໍຊິຄຶ້ມໆໜ້ອຍໜຶ່ງພີ່ນ້ອງເອີຍ ອອກຢູ່ໂພນພີ່ນ້ອງເອີຍ. ອາກາດກໍຊິຄຶ້ມໆໜ້ອຍໜຶ່ງ ຄືຝົນຊິຕົກນີ້ພີ່ນ້ອງເອີຍ. ຕົກໜັກໆ ພຸ້ນກໍດອກກະຈຽວອອກພີ່ນ້ອງເອີຍ ດອກກະຈຽວແດງ ມັນອອກຫຼາຍໆນີ້. ມາກິນໄດ້ດອກກະຈຽວອັນນີ້ ກັບດອກກະຈຽວນີ້ ຢູ່ທາງບ້ານບ່າວຄຳນີ້ຊິບໍ່ມີແລ້ວພີ່ນ້ອງເອີຍ ບໍ່ມີຂາຍ. ໂຄກກໍເປັນໂຄກຊື່ໆພີ່ນ້ອງເອີຍ. ມີຢູ່ດອກກົກມັນ ຫາກມັນບໍ່ເປັນພີ່ນ້ອງເອີຍ ໂຄກບໍ່ສົມບູນ. ນີ້ ໄປ ໂອ້ໂຫ ກຳລັງອອກເລີຍ ງາມເນາະ ງາມ ວ້າ ງາມ ອອກໃຫຍ່ ງາມຄືຄົນເກັບ. ໄດ້ບໍ່ເຈົ້າ? ໄດ້ຢູ່ ນີ້ເດ້ ຫຼາຍເຕີບ ພໍໄດ້ກິນນະ. ແຍກກັນຫາພີ່ນ້ອງເອີຍ. ໂອ້ ຄວາມງາມເນາະ ແຕ່ວ່າເຫິງໄປກໍຊິເຖົ້າເດ້ນີ້ ຊິເຖົ້າດອກໃຫຍ່ກວ່ານີ້. ນີ້ ຕົ້ມລວກແຈ່ວ ໂອ້ຍ ຕົ້ມລວກແຈ່ວ ຕົ້ມຈ້ຳແຈ່ວ. ໄປ ໂອ້ ນີ້ເຫັນຢູ່ເດີພີ່ນ້ອງເອີຍ. ໂອ້ ກຳລັງຂຶ້ນພີ່ນ້ອງເອີຍ. ດຽວກ່ອນ ດຶງເອົາ ໜ້າຈະຂຶ້ນຢູ່ຫວາ ໂອ້ຍ ເອົາກໍໄດ້ຫວາ. ນີ້ ຂຶ້ນເສີຍພີ່ນ້ອງເອີຍ ງາມຢູ່. ໄປ ຫາໝ່ອງມາ ໂອ້ຍ ຕິໂທພີ່ນ້ອງ ຍ່າງມາພໍ້ອີກແລ້ວ ດອກກຳລັງຈູມ ກຳລັງຂຶ້ນພີ່ນ້ອງເອີຍ. ດຽວເອົາກ່ອນ ປາຕິໂທ. ກຳລັງຂຶ້ນເດີພີ່ນ້ອງ ພໍດີຈຸ້ຍແຈ່ວ ພໍດີງາມນີ້ ກຳລັງຂຶ້ນ ແຊບໄດ໋ ມັນອອກແບບນີ້ ແຊບ ແຖມງາມອີກພີ່ນ້ອງເອີຍ. ໄປ ລອງຫາອີກ. ຕອນນີ້ບ່າວຄຳກໍໄດ້ອອກໄປຫາດອກກະຈຽວແລ້ວ. ໄປເບິ່ງຢູ່ຖຽງແມ່ສີວິໄລພຸ້ນແຫຼະ ເຮັດຢູ່ເຮັດກິນຢູ່ຖຽງແມ່ສີວິໄລພຸ້ນແຫຼະ. ໄປກໍຍັງບໍ່ທັນຢູ່ເຮັດຢູ່ເຮັດກິນດອກພີ່ນ້ອງເອີຍ. ລົງເອົາປາຢູ່ຝາຍແມ່ສີວິໄລເພິ່ນຂຶ້ນມາທອດ. ໄປ ເບິ່ງພໍ້ກັນຢູ່ທີ່ນີ້ພີ່ນ້ອງ. ຕອນນີ້ມາຮອດເຮືອນຮອດຖຽງລະ ເບິ່ງດອກກະຈຽວບໍ່ພຸ້ນ ຫຼາຍເຕີບເລີຍ. ໄປ ດຽວໄປຫາລົງເອົາປາກ່ອນຢູ່ຝາຍ. ນີ້ກໍລົງມາຮອດຝາຍແມ່ສີວິໄລເພິ່ນເດີພີ່ນ້ອງເອີຍ. ດຽວຫວ່ານເບິ່ງກ່ອນ ຊິໄດ້ຢູ່ບໍ່ ຈະມີຢູ່ບໍ່. ລຸ້ນໄປນຳກັນພີ່ນ້ອງເອີຍ. ໝານຢູ່ໄດ໋ພີ່ນ້ອງເອີຍ. ປາກະເລີດ ເອົາ ດົງຂະໜາດພີ່ນ້ອງເອີຍ. ແຫ້ງແລ້ວ. ໂອ້ຍ ແມ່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  ມີບໍ່? ເອີ ບາດນີ້ກ່ອນ ລອງໃໝ່. ບໍ່ໄດ້ ຕ້ອງໄປຕຶກສະດຸ້ງພີ່ນ້ອງເອີຍ. ຕຶກກັບປາກະເລີດນ້ອຍ. ສະຫຼຸບກ່ອນພີ່ນ້ອງເອີຍ ປ່ຽນໃໝ່ກ່ອນ. ນີ້ກະມັນຄືຊິບໍ່ໄດ້ດອກ. ໂອ້ຍ ດົມແຮງເຖິງພີ່ນ້ອງເອີຍ. ປາກະເລີດ ບໍ່ໄດ້ກິນດອກປາກະເລີດ. ຖ່າຍອີກຈັກໜ້ອຍຈັ່ງຍອດໂດຍ ມັນເຂົ້າອ່ອນ. ໄປ ລໍກ່ອນບາດ. ຄາຫຍັງ ຄາຂີ້ຕົມ. ພີ່ນ້ອງເອີຍ ເອື້ອຍໄປຕຶກກ່ອນ ປ່ຽນກັນ. ບໍ່ໄດ້ອີກດອກ. ຄືດີແລ້ວພີ່ນ້ອງເອີຍ. ໂອ້ ໄດ້ເດ້ ມ່ວນນະເພິ່ນ. ອາກາດກະສີຄຶ້ມໆ ພີ່ນ້ອງເອີຍ ໜາວໆ ລົມໆ ຄືຝົນຊິຕົກນີ້ພີ່ນ້ອງເອີຍ. ນີ້ເພິ່ນດຶງຂຶ້ນນີ້ພີ່ນ້ອງເອີຍ. ໂອ້ຍ ໄດ້ຢູ່ພີ່ນ້ອງເອີຍ. ເຊັດໆ ໂອ້ ພໍດີເຂົ້າກະຕ່າເລີຍເພິ່ນເຮັດພີ່ນ້ອງເອີຍ. ຕາມ່ວນຢູ່ໃດ໋ ຈັກໜ້ອຍຂ້ອຍຊິລົງຕຶກນຳເພິ່ນດອກ. ໂອ້ຍ ຜູ້ ພີ່ນ້ອງເອີຍ ຖືກຫຼາຍຢູ່. ປາຕິໂທ ເອີຍ ມັນຍ່ອຍເດ້ ຖືກບໍ່? ໂອ້ຍ ຖືກຢູ່ພີ່ນ້ອງເອີຍ. ຫັກລົມແທ້ໆ ເທິງໆ ພີ່ນ້ອງເອີຍ. ປາຕິໂທ ໂອ້ ດຽວເບິ່ງໃກ້ໆກ່ອນ. ປາຕິໂທ ພີ່ນ້ອງເອີຍ ຫຼາຍເຕີບ. ບາດໜຶ່ງ. ໂອ້ ບາດດຽວພີ່ນ້ອງເອີຍ ພໍໄດ້ຢູ່. ເສົາອີກງາມອີກເດ້ລະ ເພື່ອຊິໄດ້ອີກເນາະ. ປາຕິໂທ ພີ່ນ້ອງເອີຍ ເພິ່ນຍໍຂຶ້ນອີກແລ້ວ. ໂອ້ ຖືກຫຼາຍຂະໜາດ. ເບິ່ງ ຂ້ອຍຍໍເບິ່ງບາດນີ້. ຂ້ອຍຍໍພີ່ນ້ອງເອີຍ ບາດນີ້ປ່ຽນກັນຍໍ. ໝານຄືແມ່ນຊິບໍ່ໄດ້ເພິ່ນຢູ່ບໍ່? ໂອ້ຍ ໝານຢູ່ພີ່ນ້ອງເອີຍ. ໂອ້ ໝານຢູ່. ໂອ້ ບາດດຽວ. ໂອ້ ພີ່ນ້ອງ ປາເຂັງ ປາກະເດີດ ປາດຽວ ປາໄວ້ດົນເຕີບໄດ໋ ມັນຊິຖືກນີ້ ລົມກະລົມນີ້. ໂອ້ຍ ຂຶ້ນມາພີ້ກ່ອນ ດຽວນີ້ ນີ້ ແນວປາເຂັງທອດ. ເກັບ ກອບເອົາໂລດລຸ້ນນີ້. ເບິ່ງປາກ່ອນພີ່ນ້ອງເອີຍ. ໂອ້ ໄດ້ຫຼາຍເຕີບພີ່ນ້ອງເອີຍ. ໄປ ດຽວໄປຫາຢູ່ເຮັດກິນກ່ອນ ປາກະໄດ້ຫຼາຍເຕີບແລ້ວ. ເອົາ ແກະເປືອກ ລອກກະຈຽວອອກກ່ອນພີ່ນ້ອງເອີຍ ແກະກາບມັນນີ້. ເອັດ ຕຸ້ມໆ ຕີໆ ໄດ້ ວ່າກູຈະຕີເທົ່າເດິກ ມຶງບໍ່ໄດ້ຍິນບໍ່? ມື້ນັ້ນເດ້ ຢູ່ນຳເບົາໄພນັ້ນ ໄຫ້ຈົນແລ້ວກະ ຈັບ ໄຫ້ແລ້ວກະໄປກໍຄົງບໍ່ໄດ້ເຈີກັນແລ້ວ. ແລ້ວ ມັນກໍຢູ່ນຳກັນແລ້ວກໍເປັນຈັກ ເດັກນ້ອຍເຂົາ ເອົາວິໂກ້ຈັກເຈີ ເຈີໄດ້ ໂອ້ຍ ຫຼັບແລ້ວ ອີແມ່ອຸ້ມມາກິນນີ້ໄດ້ ຫາຍແລ້ວບໍ່ປານະ. ພີ່ນ້ອງ ລວກກະຈຽວແກະອອກເບິດນະ ດຽວໄປຫາໜຶ້ງກ່ອນ ລວກເອົາຫັ້ນນະພີ່ນ້ອງເອີຍ. ລວກກ່ອນ ນີ້ພີ່ນ້ອງ ລວກກະຈຽວກໍລ້າງຮຽບຮ້ອຍ ດຽວຕົ້ມກ່ອນ. ນ້ຳໃສ່ກ່ອນບາດນີ້. ກ່ອນພີ່ນ້ອງເອີຍ ມີຄວາມນົວ ເສຍດາຍ ເສຍດາຍ. ໄປ ເຂົ້າໄປແບບຍ່າງປາກ່ອນໄປ. ເລືອກປາເຂັງອອກ ສ່ວນປາເຂັງກ່ອນພີ່ນ້ອງເອີຍ ເລືອກປາເຂັງອອກ ທອດ ປາເຂັງກໍຫຼາຍເຕີບເນາະ ມວຍເຂົ້ານຳ ລູກປະເດັນ ຫຼາຍໂຕເຕີບ. ປາດຸກກໍເອົາເຂົ້າທອດນຳກັນເດີ. ຫຼາຍເຕີບ ໜ່ວຍໜຶ່ງເນາະ ໜ່ວຍໃຫຍ່ ນີ້ພີ່ນ້ອງ ເລືອກອອກເບິດເດ້ ເລືອກກະລ້າງແລ້ວແຫຼະ ດຽວໄປທອດກ່ອນ. ປາເຂັງກໍທອດຕ່າງ ປາກະເດີດກໍທອດຕ່າງພີ່ນ້ອງເອີຍ ຢ້ານມັນມົນຫັ້ນນະ ມັນຊິບໍ່ແຊບ ຫຼາຍຄົນກິນພີ່ນ້ອງເອີຍ. ໄປເບິ່ງລວກຈຽວກ່ອນພີ່ນ້ອງເອີຍ. ໂອ້ຍ ໂພດແລ້ວ ດຽວປົງກ່ອນ ສຸກແລ້ວແຫຼະ. ເອົາປົງກ່ອນພີ່ນ້ອງເອີຍ ສຸກແລ້ວ. ທອດປາບາດນີ້ ພໍແລ້ວ. ມາເບິ່ງປາກະເດີດກະພໍຊິມີໄດ້ ເພິ່ນເກືອບເກືອແປ້ງນົວຖ້າເດີພີ່ນ້ອງເອີຍ. ປາເພິ່ນທອດ ເພິ່ນຊິທອດປາເຂັງ ມາເບິ່ງພໍຊິມີໄດ້ເພິ່ນທອດປາເຂັງ ປາກະເດີດພີ່ນ້ອງເອີຍ. ເບິ່ງເພິ່ນຕັກກ່ອນເລີຍ ຄືຊິກອບແຫຼະ. ໂອ້ຍ ຊິຊວາລະ. ໄປ ທອດປາເຂັງບາດກ່ອນພີ່ນ້ອງເອີຍ ໃສ່ເກືອກ່ອນ ນົວກ່ອນ. ໂອ້ຍ ເອົາແນວອັດກ່ອນ. ເອີຍ ດີໆ ນີ້ຄັກແລ້ວ. ອ້າວ ໂທລະສັບຍັງຕົກນັ້ນ ກະພອງມາຫຼຸດມືໂກກຂີ້ດິນແດ່ພອງເອີຍ. ພາໃຜໄປທີ່ນີ້ ວິທີໄຟລຸກ ທອດປາໄຟລຸກ. ມັນຫຼຸດມື ປາໄວ້ນີ້ແຫຼະ ລາປານີ້ແຫຼະ ມັນຫຼຸດມືໄດ໋. ຈະໄປເບິ່ງມັນຕາຍກ່ອນ. ນີ້ ປາເຂັງກໍຄືຊິກອບ ດຽວປົງກ່ອນ. ວ່າພໍຊິມີໄດ້ເພິ່ນຍັງຊິທອດອີກຢູ່ນະ. ເອົາເລີຍ. ພີ່ນ້ອງ ກັບເຂົ້າທ່ຽງໝໍ້ພ້ອມ ລວກຫຼອກກະຈຽວພີ່ນ້ອງເອີຍ ທອດປາເຂັງ ທອດປາກະເດີດ. ມາ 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 ແຊບໆ ໂລດນີ້. ມາເດີພີ່ນ້ອງ ກິນເຂົ້າຕອນທ່ຽງພີ່ນ້ອງເອີຍ. ຫຼາຍຄົນພີ່ນ້ອງ ອັນນີ້ກະນາຍ ອັນນີ້ກະແມ່ ຈຽວ ຈ້ຳແຈ່ວພີ່ນ້ອງເອີຍ. ມາເດີ ໝູ່ຊວນເດີ ເຂົ້າທ່ຽງ. ປາກະເດີດພີ່ນ້ອງ ລົງຕຶກກັບດອກກະຈຽວ ຄືຊິແຊບຢູ່ດອກ. ເນາະ ດອກກະຈຽວກະ ຄັນ ລູກພ້ອງກໍເປັນທັງໝົດໄດ້. ອໍ ເສຍແນວດຽວເພິ່ນມາປ້ອນເຂົ້າ. ໂດ ດົມ ມືເຮົາກໍພໍຂຶ້ນ ຜັກສະເດົາດິນກໍວ່າ ອັນນີ້ນະ ແຊບ ບໍ່ຈັກ ຈັກເລີຍ ເອົາໄວ້ຜັກສະເດົາ. ພໍຄຳກິນເຂົ້າກິນນ້ຳໄດ້ຮຽບຮ້ອຍ ກໍຈະໄດ້ປິດຄລິບລົງຊະເນາະ. ກ່ອນຈະປິດຄລິບກໍຂໍຂອບຄຸນ FC ທຸກຄົນທີ່ເຂົ້າມາຕິດຕາມຮັບຊົມບ່າວຄຳ. ຄລິບໜ້າພໍ້ກັນໃໝ່.